ບາຍດີໝູ່ເພື່ອນທາງຢູທູບ ແລ້ວກະທາງເຟສບຸກເບິດທຸກຄົນເນາະ. ມື້ນີ້ຈະພາມາເບິ່ງວິທີການຜັດໝີ່ເນາະ, ຜັດໝີ່ແບບໝີ່ສຳເລັດຮູບນີ້ແຫຼະ, ແຕ່ວ່າຈະມາລວກກ່ອນ ແລ້ວກະຈະມາຜັດ. ຂັ້ນຕອນນີ້ແມ່ນຢູ່ໃນຂັ້ນຕອນຂອງການລວກເສັ້ນກ່ອນ ມັນຈຶ່ງຜັດງ່າຍ. ຄັນຖ້າເປັນແກະອອກຈາກຖົງແລ້ວມາຜັດເລີຍນີ້ເປັນຈັ່ງໃດ? ມັນຊິແຂງ ມັນຊິແຂງເນາະ. ແມ່ນ ມັນຊິແຂງ. ເອົາ ມີສ່ວນປະກອບໜ້ອຍໜຶ່ງເນາະ ເປັນແຄຣອດ ໝາກເຜັດໜ້ອຍໜຶ່ງເນາະ. ບໍ່ໄດ້ເຮັດຖືກຕາມສູດພໍປານໃດເດີນີ້ເດີ ເພາະວ່າ ເອົາເທົ່າທີ່ມີ ເອົາເທົ່າທີ່ມີເນາະ ເລັ່ງດ່ວນ. ໜ້າຕາທີ່ວ່າເສັ້ນທີ່ລວກກໍຈະໄດ້ມາປະມານແບບນີ້ເນາະ ປະມານນີ້. ລວກພໍໃຫ້ມັນອ່ອນ ຄືເຊຟເພິ່ນວ່າແຫຼະມື້ກີ້ ຄັນຖ້າວ່າເຮົາແກະອອກມາຜັດເລີຍໃຫ້ມັນແຂງ ມັນຊິແຂງ. ໂອເຄ ຄລິບນີ້ບໍ່ມີຫຍັງດອກເນາະ ໄຮ້ສາລະ ບາງທີກໍອາດຈະມີສາລະແອບແຝງຢູ່ໃນຄລິບນີ້ນຳເນາະ. ລອງໄປເຮັດກິນເບິ່ງເນາະ ບາງທີກໍແຊບ. ສະພາບຂອງເສັ້ນໝີ່ທີ່ລວກນ້ຳຕອນນີ້ ຫຼັງຈາກລວກໄດ້ແລ້ວເນາະ ມັນກໍຈະອ່ອນ ອ່ອນແລ້ວກໍຈະຜັດງ່າຍ ເພິ່ນວ່າເນາະ. ນີ້ເນາະ ໜ້າຕາຂອງໝີ່ທີ່ລວກແລ້ວ ກໍຈະປະມານນີ້. ມາເບິ່ງນຳກັນຂັ້ນຕອນຕໍ່ໄປເນາະ ເວລາສຳເລັດແລ້ວ ໜ້າຕາມັນຈະງາມຂະໜາດໃດ ເວລາມັນອອກມາເນາະ ຈະໜ້າກິນຂະໜາດໃດເນາະ ຕຽມເບິ່ງນຳກັນ. ຫຼັງຈາກທີ່ເຮົາຕຽມວັດຖຸດິບແລ້ວເນາະ ແລ້ວເຮົາກໍມາຕຽມເຄື່ອງປຸງ. ອັນນີ້ຄືເຄື່ອງປຸງເນາະ ເຄື່ອງປຸງກໍຈະມີເຄື່ອງປຸງຂອງໝີ່ ເຄື່ອງປຸງຂອງໝີ່ ເພີ່ມເຕີມເຂົ້າມາກໍຈະເປັນນ້ຳຕານເນາະ ຄະນໍ ແລ້ວກໍລົດດີບໍ ເຂົາເຈົ້າເອີ້ນລົດດີເນາະ ແລ້ວກໍຈະມີຊອດເນາະ ຊອດ ເອີ້ນຊອດ ຊອດຫຍັງ? ຊອດຫອຍ ຊອດ ຊອດຫອຍ. ໂອເຄເນາະ ຊອດຫອຍນາງລົມ. ອັນນີ້ກໍຄືວັດຖຸດິບທີ່ກຽມໄວ້ ກໍຈະປະມານນີ້. ຫຼັງຈາກທີ່ກຽມວັດຖຸດິບແລ້ວເນາະ ຂັ້ນຕອນຕໍ່ໄປເຮົາກໍຄືເອົາວັດຖຸດິບລົງໝໍ້ ແຕ່ກ່ອນຈະລົງໝໍ້ຕ້ອງເອົານ້ຳມັນໃສ່ກ່ອນເນາະ ເພື່ອບໍ່ໃຫ້ມັນຕິດໝໍ້ຕິດກະທະຫັ້ນແຫຼະເນາະ. ການຜັດ ຫຼືບໍ່ວ່າຈະເປັນຜັດ ຫຼື ຂົ້ວຫຍັງ ກໍຕ້ອງໃສ່ນ້ຳມັນ ເພື່ອບໍ່ໃຫ້ມັນຕິດໝໍ້. ຂະໜາດນັ້ນຍັງຈະຕິດໄດ້ຫັ້ນນະ ຂະໜາດໃສ່ນ້ຳມັນແລ້ວຍັງຕິດຢູ່ ຄືຄວາມຜິດພາດໜ້ອຍໜຶ່ງ. ມາແຕ່ໃສ ອັນເສັ້ນໝີ່ນີ້ກໍໄດ້. ບໍ່ເປັນຫຍັງ ບໍ່ເປັນຫຍັງ ຕິດຈຳນີ້ ຕິດໜ້ອຍໜຶ່ງ ບໍ່ເປັນຫຍັງດອກ. ຈະບໍ່ໃຫ້ຕິດເລີຍກໍບໍ່ໄດ້ເນາະ ເພາະວ່າເຮົາ ແນ່ນອນແລ້ວເນາະ ໃສ່ກະທະເຮັດຂອງຢູ່ຂອງກິນອີ່ຫຍັງ ມັນກໍຕ້ອງຕິດແດ່ເປັນທຳມະດາ ບໍ່ເປັນຫຍັງ. ສຳຄັນທີ່ເລື່ອງໜ້າຕາ ແລະ ລົດຊາດ. ຈະໄປໂຊ ຕາມທຳມະດານີ້ໃຫ້ຖ່າຍບໍ່ລາຍການແບບນີ້ ສູດນີ້ໃຫ້ຖ່າຍ ບໍ່ໄດ້ ມັນເປັນສູດສະເພາະໄດ໋ນີ້. ບໍ່ສຳຄັນ ບໍ່ອີ່ຫຼີ ບໍ່ໃຫ້ຖ່າຍໄດ໋ນີ້ນະ. ເຫັນບໍ່ເນາະ ໄດ້ຍິນບໍ່ເນາະ ຖ້າບໍ່ສຳຄັນອີ່ຫຼີນີ້ ບໍ່ຢາກນັ້ນອີ່ຫຼີ ບໍ່ຢາກໃຫ້ຖ່າຍ ບໍ່ຮັກແພງອີ່ຫຼີ ບໍ່ໃຫ້ຖ່າຍໄດ໋ນີ້. ມີລິຂະສິດ ເປັນສູດສະເພາະຂອງທາງເຮົາ. ນີ້ ອັນນີ້ຄືເສັ້ນໝີ່ເນາະ ເຮົາເອົາເສັ້ນໝີ່ລົງມາແລ້ວຕອນນີ້ເນາະ ຂັ້ນຕອນສຸດທ້າຍແລ້ວ ຜັດໝີ່ອາເມລິກັນ. ຕໍ່ໄປກໍເປັນເຄື່ອງປຸງເນາະ ນີ້ເຄື່ອງປຸງນີ້ເຮົາປຸງຮຽບຮ້ອຍແລ້ວເນາະ ເຮົາຈັ່ງເອົາລົງ. ໃນສ່ວນປະສົມກໍຈະມີຄະນໍ ມີຊອດຫອຍ ມີເກືອ ມີນ້ຳຕານຊັ້ນແຫຼະເນາະ ເພື່ອໃຫ້ລົດຊາດແຊບຂຶ້ນ. ອັນທີ່ເຫັນ ອັນທີ່ຂູດດັງກຸລາກຸລາກຸລາກຸກີ ຕິດໝໍ້ເລີຍພີ່ນ້ອງ. ບໍ່ແມ່ນຕິດທຳມະດາ ລັກສະນະຈະໄໝ້. ລັກສະນະຈະໄໝ້ພ້ອມ ບໍ່ແມ່ນຕິດໝໍ້ທຳມະດາ ບໍ່ເປັນຫຍັງເນາະ ມັນຄ່ອຍຫອມ ຫອມກິ່ນໃໝ່ໆເລັກນ້ອຍ. ມັນເປັນສູດຂອງເຮົາ ແມ່ນເນາະ ເປັນສູດ. ອັນນີ້ມັນຕິດ ອັນນີ້ກໍເສຍດາຍ ຮຽບຮ້ອຍເນາະ. ອັນທີ່ເຫັນເມື່ອກີ້ນີ້ມັນຍັງບໍ່ທັນສຸກເທື່ອໃດ ເຮົາຕັກຂຶ້ນມາເພື່ອໃຫ້ເຄື່ອງປຸງເນາະ ເອົາເສັ້ນໝີ່ມາເກືອເຄື່ອງປຸງລົງໄປ ເສຍດາຍເຄື່ອງປຸງວ່າຊັ້ນ. ບໍ່ຕ້ອງຖາມເຖິງເນື້ອເນາະ ພວກເຮົາເປັນມັງສະວິລັດຢູ່ແລ້ວ ພວກເຮົາບໍ່ກິນເນື້ອ. ເດ້ ເຮົາກໍມີໂປຣຕີນ ມີໂປຣຕີນ ມີໄຂ່ເນາະ. ໃສ່ໄຂ່ລົງໄປ ບາດນີ້ຂັ້ນຕອນສຸດທ້າຍ ຄືໄຂ່ສຸກນີ້ມັນສຸກເລີຍແມ່ນບໍ່ບາດນີ້? ສຸກເລີຍ ປຸງເລີຍນີ້ນະ. ເຮົາໄປຖ້າເບິ່ງຕອນຮັບປະທານເລີຍຊະ. ນີ້ເປັນໜ້າຕາທີ່ສຳເລັດແລ້ວເນາະ ແຕ່ຍັງບໍ່ໄດ້ຕັກຂຶ້ນຈານເທື່ອເນາະ. ໜ້າຕາກໍຈະປະມານນີ້. ແຊບບໍ່ພີ່ນ້ອງ? ແຊບຫຼືບໍ່ແຊບນີ້ມາຊີມນຳກັນເນາະພີ່ນ້ອງເນາະ. ເບິ່ງນຳກັນກໍໄດ້ ພີ່ນ້ອງບໍ່ທັນເຫັນ. ໂອເຄເນາະ ດຽວຊິຊີມໃຫ້ເບິ່ງແຊບຫຼືບໍ່ແຊບ ລົດຊາດເປັນແນວໃດ ແລ້ວຊິບອກໃນຄລິບນີ້ແຫຼະເນາະ ໃນທ້າຍຄລິບເດີ. ນີ້ແຫຼະເນາະ ໜ້າຕາເນາະ ໜ້າຕາຜັດໝີ່ສຳເລັດແລ້ວເດີນີ້ເດີ. ຂັ້ນຕອນຕໍ່ໄປຄືຮັບປະທານ. ລົດຊາດຈະແຊບຂະໜາດໃດ ມາຮັບປະທານນຳກັນເລີຍ. ແຊບ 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 ລົດຊາດແຊບຂະໜາດເລີຍ. ບໍ່ແມ່ນທຳມະດາເດ້ ເຫັນໜ້າຕາແບບນີ້ບໍ່ແມ່ນທຳມະດາເດີ. ແຊບສຸດຍອດ. ເບິ່ງໄວ້ເດີໝູ່ເພື່ອນທາງຢູທູບ ແລ້ວກະເຟສບຸກເນາະ. ເຮັດກິນງ່າຍໆເນາະ ພຽງແຕ່ທ່ານມີ ໂອ້ ໄດ້ໂຕໃໝ່ພິເສດ ແລ້ວກໍມີວັດຖຸດິບ ຢູ່ຕະຫຼາດກໍມີເນາະ ຊື້ມາເຮັດກິນງ່າຍໆ.